ທີ່ມັກຄົນລາວເນາະ ຂອບໃຈຫຼາຍໆ. ຄົນໄທກະໜ້າຮັກທຸກຄົນເລີຍ ໃຈດີ ໜ້າຮັກ ມີນ້ຳໃຈ ມີນ້ຳໃຈມາກໆ. ຄືນ້ອງມົນນະ ໃນຖານະເປັນຄົນລາວຄົນໜຶ່ງ ຢາກຂອບໃຈແທນຄົນລາວທຸກຄົນເນາະ ທີ່ວ່າມີຄົນໄທ ທີມກູ້ໄພຈາກປະເທດໄທມາຊ່ວຍເຫຼືອຄົນລາວທີ່ຕິດຢູ່ໃນຖ້ຳ. ມັນບໍ່ສະເພາະແຕ່ວ່າຄົນລາວຕິດຢູ່ໃນຖ້ຳໃດ ຄົນໄທເຂົາຊ່ວຍເຫຼືອຄົນລາວກະຫຼາຍເນາະ. ນ້ອງມົນຊາບຊຶ້ງກັບນ້ຳໃຈແຮງ ທີ່ວ່າມີຮີໂຣຈາກປະເທດໄທ ແລ້ວກະຈາກປະເທດອື່ນໆເນາະ ເຂົ້າມາເຮັດພາລະກິດ ປະຕິບັດພາລະກິດຊ່ວຍເຫຼືອຄົນລາວທີ່ຕິດຢູ່ໃນຖ້ຳເຈັດຄົນ. ຊາບຊຶ້ງກັບນ້ຳໃຈຄົນໄທແຮງ ຄືແບບເສຍສະຫຼະທຸກສິ່ງທຸກຢ່າງ ແມ້ແຕ່ຊີວິດກະຍັງເສຍສະຫຼະ ໄປມຸດຖ້ຳ. ບໍ່ແມ່ນມຸດຖ້ຳ ມຸດຮູຊ້ຳເນາະ ພາສາໄທເອີ້ນວ່າມຸດຮູ ມັນບໍ່ແມ່ນຖ້ຳ. ຄືຂະໜາດວ່າເຮົານີ້ເປັນຍາດເປັນພີ່ນ້ອງຍັງຊິບໍ່ກ້າເຂົ້າໄປນະ ແຕ່ວ່າເຂົາຫັ້ນເປັນທີມກູ້ໄພ ເຂົາຍັງເສຍສະຫຼະມາຊ່ວຍເຫຼືອ. ເຂົາຍັງເສຍສະຫຼະຊີວິດ ເສຍສະຫຼະທຸກສິ່ງທຸກຢ່າງມາຊ່ວຍເຫຼືອໃຫ້ເຈັດຊີວິດນະອອກມາໄດ້. ແຕ່ວ່າຕອນນີ້ນະອອກໄດ້ແຕ່ຫ້າຄົນ ຍັງເຫຼືອອີກສອງຄົນ ເຂົາກຳລັງ